ໃນພຸດທະສາສະໜາ ເມື່ອເປັນວັນສິນວັນພະ ຍາດໂຍມຜູ້ທີ່ເປັນພຸດທະນິກະຊົນທັງຫຼາຍ ຜູ້ເປັນຊາວພຸດ ກໍໄດ້ພາກັນມາປະພຶດປະຕິບັດທຳ ຄືມາເຮັດກິດ ກິດຂອງຍາດໂຍມ ກິດຂອງຊາວພຸດ. ກິດຂອງຊາວພຸດມີຢູ່ສາມກິດ ໜຶ່ງ ປະຫານະກິດ ອະນຸລັກຂະນະກິດ ລະຊົ່ວທຳດີ ທຳຈິດໃຈໃຫ້ຜ່ອງໃສ. ອັນນີ້ ມື້ນີ້ກໍຊິໄດ້ມາເວົ້າກ່ຽວກັບຄວາມດີ ຄວາມດີຄືຫຍັງ? ຄົນດີເປັນຄົນແບບໃດ? ເປັນຫຍັງເຮົາຈຶ່ງຕ້ອງເປັນຄົນດີ? ອັນນີ້ເປັນຄຳຖາມ ຫຼືວ່າເປັນບັນຫາ ເກີດຂຶ້ນມາຕັ້ງແຕ່ໂລກກຳເນີດຂຶ້ນ ເກີດຂຶ້ນມາ. ເພາະວ່າມະນຸດທຸກຄົນທີ່ເກີດຂຶ້ນມາໃນໂລກນີ້ນະ ລ້ວນແລ້ວແຕ່ປາດຖະໜາ ປາດຖະໜາຈະເປັນຄົນດີ. ຄົນດີເປັນຄົນແບບໃດ? ເປັນຫຍັງເຮົາຈຶ່ງເອີ້ນກັນວ່າເປັນຄົນດີ ຄົນດີ? ໃນທີ່ນີ້ ໃນທາງພຸດທະສາສະໜາ ຄົນດີນີ້ບໍ່ໄດ້ມຸ່ງເນັ້ນພຽງແຕ່ຊັບພາຍນອກ ຫຼືວັດຖຸສິ່ງຂອງ ສິ່ງຕ່າງໆ ສິ່ງທີ່ເຮົາໃຊ້ສອຍໃນຊີວິດປະຈຳວັນ ອັນນັ້ນບໍ່ໄດ້ຖືວ່າເປັນຄົນດີ. ແຕ່ໃນທາງພຸດທະສາສະໜາຊິມຸ່ງເນັ້ນເຂົ້າມາສູ່ຈິດໃຈ. ຖ້າການປະພຶດທາງດ້ານຈິດໃຈຂອງເຮົາ ການປະພຶດດີແລ້ວ ການກະທຳດີແລ້ວ ອັນນັ້ນເອີ້ນວ່າເປັນຄົນດີ. ແຕ່ຖ້າວ່າເຮົາຍັງບໍ່ໄດ້ຝຶກຈິດຝຶກໃຈ ຖືວ່າຍັງບໍ່ເປັນຄົນດີ. ຄົນດີໃນທາງພະພຸດທະສາສະໜາມີຢູ່ສາມປະການ ຢູ່ໃນໂອວາທະປາຕິໂມກ ຢູ່ໃນໂອວາທະປາຕິໂມກທີ່ເຮົາໄດ້ສວດກັນ ສັບພະປັດສະອະກະລະນັງ ອັນນີ້ຄືການບໍ່ເຮັດບາບທັງປວງ ອັນນີ້ເອີ້ນວ່າຄົນດີ. ຄົນດີ ຄົນດີນີ້ມີຢູ່ສອງປະການໃຫຍ່ໆ. ສອງປະການໃຫຍ່ໆຈັ່ງໃດ? ໜຶ່ງ ເປັນຄົນດີສະເພາະຕົນເອງ ອັນນີ້ເອີ້ນວ່າເປັນຄົນດີທຳມະດາ. ສອງ ຄົນດີເພື່ອພໍ່ເພື່ອແມ່ ເພື່ອຄົນໃນຄອບຄົວ ເພື່ອຄູບາອາຈານ ເພື່ອສັງຄົມ ເພື່ອສ່ວນລວມ ອັນນີ້ເອີ້ນວ່າເປັນຄົນດີສູງສຸດ. ເປັນຄົນດີຕ້ອງຮູ້ຈັກປະໂຫຍດ ປະໂຫຍດຕົນ ແລະ ປະໂຫຍດຄົນອື່ນ. ສິ່ງທີ່ເຮົາມາເຮັດໃນມື້ນີ້ ຖາມວ່າເປັນຄົນດີສະເພາະຕົນ ຫຼື ເປັນຄົນດີສ່ວນລວມ ຫຼື ສັງຄົມ? ເປັນຄົນດີທັງສອງ. ຄົນດີທັງຕົນເຮັດຈັ່ງໃດ? ໜຶ່ງ ເຮົາກໍໄດ້ມາຝຶກຈິດຝຶກໃຈ ອັນນີ້ເອີ້ນວ່າເປັນຄົນດີສະເພາະຕົນ. ສອງ ເປັນຄົນດີເພື່ອສ່ວນລວມ ກໍຄືເມື່ອເຮົາໄດ້ມີທຳມະ ຫຼັກທຳຄຳສັ່ງສອນນຳພໍ່ແມ່ຄູບາອາຈານ ເຮົານຳເອົາໄປປະພຶດປະຕິບັດໃນຄອບໃນຄົວ ໄດ້ສອນລູກສອນຫຼານໃຫ້ຮູ້ຈັກບາບບຸນຄຸນໂທດ ອັນນີ້ເອີ້ນວ່າເປັນຄົນດີ ເປັນຄົນດີທັງສອງ. ເຮົາໄດ້ທຳປະໂຫຍດນີ້ ຄືໄດ້ທຳປະໂຫຍດທັງສອງຢ່າງ ທັງສອງຢ່າງ ໜຶ່ງຄືປະໂຫຍດຕົນເອງ ແລະ ປະໂຫຍດສ່ວນລວມ ເອີ້ນວ່າເປັນຄົນດີສູງສຸດ. ອັນນີ້ຄືການຝຶກຈິດຝຶກໃຈຂອງເຮົາ. ໃນທາງພະພຸດທະສາສະໜານີ້ ເພິ່ນຕັດໄວ້ວ່າ ການທີ່ຈະເປັນຄົນດີ ຕ້ອງປະກອບດ້ວຍທຳ ທຳສາມປະການ ຫຼັກໂອວາທະປາຕິໂມກ ໜຶ່ງ ສັບພະປັດສະອະກະລະນັງ ການເປັນຄົນດີດ້ວຍການບໍ່ເຮັດບາບທັງປວງ ການບໍ່ເຮັດບາບທັງປວງ ບໍ່ບຽດບຽນຄົນອື່ນ ບໍ່ຂ້າສັດ ບໍ່ລັກສິ່ງຂອງຄົນອື່ນ ບໍ່ເວົ້າຕົວະ ບໍ່ຫຼອກລວງຈັ່ງຊີ້ນະ ບໍ່ເຮັດໃຫ້ຄອບຄົວມີບັນຫາ. ອັນນີ້ເຮົາຖືວ່າເປັນຄົນດີ ຄືເວົ້າງ່າຍໆ ກັບພື້ນຖານຂອງຊີວິດ ພື້ນຖານຂອງມະນຸດ ຂອງທີ່ຈະເປັນຄົນດີ ຄືຫຼັກສິນຫ້າ ຫຼັກສິນຫ້າປະການ. ຖ້າເຮົາມີສິນຫ້າ ເອີ້ນວ່າເປັນຄົນດີ ເປັນພື້ນຖານຂອງມະນຸດ. ມະນຸດທີ່ເກີດຂຶ້ນມາໃນໂລກນີ້ນະ ລ້ວນແລ້ວແຕ່ຕ້ອງການຄວາມດີ. ມະນຸດຕ້ອງການມີຢູ່ສາມປະການເດີແມ່ຍ່າ. ໜຶ່ງ ຕ້ອງການຄວາມດີ. ສອງ ຕ້ອງການຄວາມຈິງ. ສາມ ຕ້ອງການຄວາມສຸກ. ເຖິງຈະປາດຖະໜາຫຍັງຕ່າງໆ ຫຼາຍໆປະການ ຢາກມີເຮືອນ ມີລົດ ມີຫຍັງຕ່າງໆ ແຕ່ກໍຍັງຕ້ອງການເພື່ອຈະໃຫ້ຕົນເອງມີຄວາມສຸກ, ໃຫ້ຕົນເອງເຂົ້າເຖິງຄວາມຈິງ, ໃຫ້ຕົນເອງໄດ້ ມີຄວາມດີ. ໃນເມື່ອຄົນອື່ນມາເຮັດກັບເຮົາຈັ່ງຊີ້ນະ ເຮັດບໍ່ດີເຮົາກໍບໍ່ມັກແມ່ນບໍ່? ນັ້ນຄືວ່າເຮົາກໍຕ້ອງການຄວາມດີ. ອັນນີ້ຄືຄວາມດີ ເປັນຄົນດີໃນຂັ້ນຕອນທີໜຶ່ງ ຄື ສັບປະປັດສະອະກະລະນັງ ການບໍ່ເຮັດບາບທັງປວງ. ສອງ ສອງຄື ກຸສະລະສຸສຳປະທາ ການທຳກຸສົນໃຫ້ເຖິງພ້ອມ. ການທຳກຸສົນ ກຸສົນຈັ່ງໃດຈຶ່ງວ່າທຳກຸສົນ? ທຳກຸສົນຄືການບຳເພັນປະໂຫຍດ ຄືເຮົາມານີ້ແຫຼະ ເຮົາມາຈະເລີນພາວະນາ ມາໄຫວ້ພະສວດມົນນຳພໍ່ແມ່ຄູບາອາຈານ. ອັນນີ້ຄືການມາທຳກຸສົນ. ກຸສົນເຊິ່ງແປວ່າຄວາມສະຫຼາດ ຄວາມສະຫຼາດ ຫຼື ຄວາມດີ ຄວາມສຸກ ຫຼື ເປັນບຸນກໍໄດ້. ອັນນີ້ເຮົາສະແຫວງຫາສິ່ງທີ່ເປັນກຸສົນ ສິ່ງທີ່ເກີດບຸນ ເກີດຄຸນ ເກີດຄ່າໃຫ້ກັບຊີວິດ ໃຫ້ກັບຈິດກັບໃຈຂອງເຮົາ. ເຮົາກໍຊິເປັນຜູ້ທີ່ມີຄວາມສຸກ ມີຄວາມດີປະຈຳຈິດປະຈຳໃຈຂອງເຮົາ. ເວລາເຮົາອອກຈາກໃຊ້ຊີວິດໃນໂລກໃນສັງຄົມ, ເຮົາກໍຈະເປັນຜູ້ທີ່ບໍ່ຫວັ່ນໄຫວຕໍ່ສິ່ງທີ່ມາກະທົບອາຍະຕະນະທັງຫົກ ຕາ ຫູ ຈະມູກ ລີ້ນ ກາຍ ໃຈ. ອັນນີ້ຄືການຝຶກຈິດຝຶກໃຈຂອງເຮົາ ຄືສິ່ງໃດມາກະທົບ ຢ່າງເຊັ່ນວ່າ ຄວາມທຸກທີ່ມາກະທົບຈິດໃຈຂອງເຮົາ ກໍໃຫ້ຮູ້ວ່າ ໂອ້ ສິ່ງນີ້ມັນເປັນຄວາມທຸກ ເກີດຂຶ້ນຢູ່ພຽງຊົ່ວຄາວກໍດັບໄປ ເປັນພຽງທຳມາລົມ. ອັນນີ້ເຮົາພິຈາລະນາ ເຮົາກໍຊິເກີດປັນຍາ. ເມື່ອມັນເກີດປັນຍາແລ້ວ ມັນກໍຊິນຳໄປສູ່ຂະບວນການ ຄືຈິດໃຈຂອງເຮົາກໍຈະຫຼຸດພົ້ນ ຄືການເຮັດຄຸນງາມຄວາມດີດ້ວຍການຝຶກຕົນ. ອັນນີ້ການຝຶກຕົນຄື ສະຈິດຕະປະລິໂຍທາປະນັງ ຄືການຝຶກຈິດຝຶກໃຈຂອງເຮົາ. ເຮົາກໍຊິເປັນຜູ້ເຫັນຄວາມຈິງ ເຫັນສັດຈະ. ຢ່າງເຊັ່ນເຮົາສູດໃນເບື້ອງຕົ້ນ ສູດແປນະ ຄວາມຈິງ ຄວາມດີ ຄວາມງາມ ອັນນີ້ເຮົາໄດ້ສູດກັນ. ອັນນີ້ຖືວ່າເປັນຫຼັກທຳໃນທາງພະພຸດທະສາສະໜາ ທີ່ເຮົາຄວນທີ່ຈະນຳເອົາໄປຝຶກປະຕິບັດ ຖືວ່າເປັນຄວາມດີ. ການທີ່ຈະເປັນຄົນດີ ຕ້ອງປະກອບດ້ວຍຫຼັກທຳເຈັດປະການ. ເຈັດປະການເພິ່ນເອີ້ນວ່າສັບປຸລິສະທຳ. ສັບປຸລິສະທຳຄືຕ້ອງຮູ້ຈັກເຫດ, ຮູ້ຈັກຜົນ, ຮູ້ຈັກຕົນ, ຮູ້ຈັກປະມານ, ຮູ້ຈັກການເວລາ, ຮູ້ຈັກຊຸມຊົນ, ຮູ້ຈັກບຸກຄົນ, ຮູ້ຈັກຕົນ, ຮູ້ຈັກຕັ້ງໃດ ວ່າເຮົານີ້ຢູ່ໃນຖານະໃດ, ຢູ່ໃນຖານະຂອງພຸດທະນິກະຊົນ ຫຼືວ່າຊາວພຸດ, ເຮົາຄວນເຮັດຫຍັງ? ຕ້ອງມີຫຼັກທຳຫຍັງໃນການດຳເນີນຊີວິດ? ເຮົາຕ້ອງມີຫິລິໂອດຕັບປະໃນການດຳເນີນຊີວິດ, ຮູ້ຈັກເຫດ, ຮູ້ຈັກຜົນ. ເຫດຄືສິ່ງທີ່ເຮົາເຮັດໄປ, ຢ່າງເຊັ່ນວ່າເຮົາເຮັດບາບ, ເຮົາເຮັດບາບ, ເຮົາໄປດ່າຄົນອື່ນຈັ່ງຊີ້ນະ, ເຮົາໄປດ່າຄົນອື່ນ, ເຮົາໄປດ່າຄົນອື່ນ, ເຮົາຮູ້ຈັກວ່າເຫດທີ່ເຮົາໄປດ່າ ຫຼື ໄປນັ້ນຄົນອື່ນ ວ່າມັນເປັນສິ່ງທີ່ບໍ່ດີ, ມັນກໍຊິສົ່ງຜົນມາຕໍ່ເຮົາ. ຕໍ່ເຮົາ, ເຮົາຈະເປັນຈັ່ງໃດ? ເຮົາຊິມີຄວາມທຸກເນື້ອຮ້ອນໃຈ. ອັນນີ້ຄືຜົນຂອງມັນທີ່ຈະຕາມມາ. ຮູ້ຈັກເຫດ, ຮູ້ຈັກຜົນ, ຮູ້ຈັກຕົນ, ໂຕເຮົານີ້ ເຮົາຄວນຮູ້ວ່າເຮົາຢູ່ໃນແບບໃດ. ອັນນີ້ ຮູ້ຈັກປະມານໃນການໃຊ້ສອຍ, ໃຊ້ສອຍຊັບຕ່າງໆ, ຊັບສົມບັດ, ເຮົາຄວນໃຊ້ຕົວໃດໃຫ້ມັນເປັນປະໂຫຍດ. ຫຼື ຖ້າຊິມາມອງທາງດ້ານຊີວິດ ໃນການດຳເນີນຊີວິດຂອງເຮົາ, ຮ່າງກາຍຂອງເຮົານີ້ ມັນຕ້ອງການຫຍັງ? ຢ່າງເຊັ່ນ ສິ່ງທີ່ມັນບໍ່ດີບໍ່ງາມບໍ່ນັ້ນນະ ເຮັດໃຫ້ຮ່າງກາຍນີ້ມີໂທດມີໄພ ກັບຮ່າງກາຍຂອງເຮົາ. ສິ່ງນັ້ນເຮົາຄວນລະຄວນເວັ້ນ ແມ່ນຫຍັງ? ຢ່າງເຊັ່ນວ່າ ພວກເຫຼົ້າ ພວກເບ ພວກສິ່ງຕ່າງໆ ພວກໃບກະທ່ອມ ພວກຄໍລາເຈນ ອັນນີ້ມັນຊິສົ່ງຜົນຕໍ່ສະພາບຈິດໃຈ ສະພາບຮ່າງກາຍຂອງເຮົາ ເຮັດໃຫ້ເຮົານີ້ຕາຍຈາກຄຸນງາມຄວາມດີ. ພະພຸດທະເຈົ້າເພິ່ນວ່າ ບຸກຄົນທີ່ປະໝາດຫັ້ນນະ ເໝືອນກັບຄົນທີ່ຕາຍແລ້ວ ອັບປະມາໂທ ມັດຈຸໂນ ຄົນທີ່ປະໝາດເໝືອນກັບຄົນທີ່ຕາຍແລ້ວ. ອັນນັ້ນ ໃນເມື່ອນັ້ນເຮົາຮູ້ວ່າ ໂອ້ ວ່າເຮົາຄວນຮູ້ຈັກປະມານໃນການຢູ່ການສັນ ສິ່ງໃດທີ່ມັນຜິດຕໍ່ໂລກ ຕໍ່ຮ່າງກາຍ ຮ່າງກາຍທີ່ບໍ່ຮັບສະໜອງ ເຮົາຄວນລະຄວນເວັ້ນ ຄວນປະມານໃນການຢູ່ການສັນ. ຖ້າສັນເກີນໄປກໍມີໂທດ ເໝືອນກັບໃນສະໄໝພຸ້ນ ຕັ້ງແຕ່ພະພຸດທະເຈົ້າເພິ່ນຍັງເປັນໂພທິສັດ ໃນຊາດສຸດທ້າຍຄືເປັນພະເວດສັນດອນ ມີພາມກິນເກີນຄວາມປະມານ ທ້ອງແຕກ. ອັນນີ້ໃນຫຼັກພະພຸດທະສາສະໜາ ຄວາມບໍ່ປະໝາດເພິ່ນຈຶ່ງປຽບເໝືອນກັບແຂ້ ຫຼື ຈະລະເຂ. ການກິນຫຼາຍຈະມີໂທດ. ອັນນີ້ຄືເຮົາຮູ້ຈັກປະມານ ຮູ້ຈັກການ ການເວລາໃດເຮົາຄວນເວົ້າ ບໍ່ຄວນເວົ້າ ຄວນເຈລະຈາ. ຢ່າງເຊັ່ນ ໂຈເຮົາເນາະ ໂຈເຮົານີ້ລົງມາໄຫວ້ພະຈັ່ງຊີ້ນະ ມັນການໃດຄວນຕັດເລັບຈັ່ງຊີ້ນະ ການໃດຄວນຄຸຍກັນ ແລ້ວການໃດຄວນຫຍອກກັນ. ອັນນີ້ເຮົາຮູ້ຈັກປະມານ ຮູ້ຈັກການ ຮູ້ຈັກເວລາ ອັນວ່າມັນຕ້ອງເຄົາລົບ ເອີ້ນວ່າຕ້ອງມີຄາລະວະຈະ. ການເຄົາລົບນີ້ນະ ອອກຕົນຍາດໂຍມ ການເຄົາລົບນີ້ເຮັດໃຫ້ເຮົານີ້ໄດ້ໄປເກີດໃນຕະກູນສູງສົ່ງ. ມີເລື່ອງໜຶ່ງ ໃນສະໄໝພຸດທະການ ທີ່ພະພຸດທະເຈົ້າເພິ່ນເກີດໃນຕະກູນມາຕັງຄະ ເພິ່ນຊື່ວ່າມາຕັງຄະ ເພິ່ນເກີດມາເປັນຄົນຂໍທານແມ່ຍ່າ. ຍ້ອນຫຍັງ? ຍ້ອນບໍ່ເຄົາລົບໃນຜູ້ອາວຸໂສ ຜູ້ຫຼັກຜູ້ໃຫຍ່ ບໍ່ເຄົາລົບໃນພະສັດທຳ ຄືໂຈນ້ອຍເຮົານີ້ແຫຼະ ມາໄຫວ້ພະແລ້ວພາກັນນອນຈັ່ງຊີ້ນີ້ ຫຍອກກັນຕັດເລັບນີ້ ຕຽມໂຕໂລດນີ້ ເວລາເກີດຊາດໜ້າໄປນີ້ ເກີດມາເປັນຄົນຮັບໃຊ້ ເປັນຄົນຂໍທານເດ້ ເໝືອນກັບມາຕັງຄະຂອງພະໂພທິສັດ ເພິ່ນເຄີຍເກີດເປັນຄົນຮັບໃຊ້ແມ່ຍ່າ ຍ້ອນບໍ່ເຄົາລົບໃນພະສັດທຳ. ອັນນີ້ມີອີກເລື່ອງໜຶ່ງ ເຮົາເຄີຍອາດຈະໄດ້ຍິນເນາະ ໂຈນ້ອຍເຮົາ ຜູ້ໃດເຄີຍເຫັນວັນນະຄະດີ ໜ້າຈະປະມານ ມ.1 ນີ້ແຫຼະ ເລື່ອງກ່ຽວກັບການເວລານີ້ແຫຼະ ຜູ້ໃດເຄີຍໄດ້ຍິນ ຫົງຫາມເຕົ່າ ຫົງຫາມເຕົ່ານີ້ແຫຼະ ມີໜອງແຫ່ງໜຶ່ງເນາະ ນ້ຳແຫ້ງ ນ້ຳແຫ້ງໄປເຫຼືອເຕົ່າ ປາກໍຕາຍເໝິດ ນົກຍ່າງກິນ ເຕົ່າກໍເຫຼືອ ສັດທັງຫຼາຍກິນບໍ່ໄດ້ ນົກກິນບໍ່ໄດ້. ຫົງກໍເລີຍມາເຫັນ ມາເຫັນກໍເລີຍຖາມເຕົ່າ ເອີຍ ວ່າ ເຈົ້າຢາກໄປໜອງນ້ຳທີ່ດີບໍ່ ວ່າໄປມະຫາສະໝຸດ ນ້ຳນີ້ຫຼາຍ ວ່າຊັ້ນ ສະດວກສະບາຍຫາກິນ. ເຕົ່າກໍເລີຍບອກ ໂອ້ ຢາກໄປແລ້ວ ວ່າຊັ້ນ ແຕ່ວ່າຂ້ອຍຍ່າງນີ້ຊິຮອດມະຫາສະໝຸດຢູ່ບໍ່ ວ່າ ໂອ້ຍ ບໍ່ຮອດແລ້ວ ວ່າຊັ້ນ ຍ່າງກໍຊ້າ ວ່າຊັ້ນ. ຫົງກໍເລີຍຄິດໄອເດຍ ຄິດຂຶ້ນມາໜ້ອຍໜຶ່ງ ມີໄອເດຍປິ່ງຂຶ້ນມາ ກໍເລີຍຈັບເອົາໄມ້ນະ ຮູ້ຈັກໄມ້ບໍ່? ຈັບເອົາໄມ້ປຶບ ໄປຄາບເອົາໄມ້ມາ. ເຕົ່າໂຕນັ້ນກໍເລີຍຖາມ ເອົ້າ ເຮັດຈັ່ງໃດ ວ່າຊັ້ນ ເອົາໄມ້ມາ? ເອົ້າ ໃຫ້ເຈົ້າຄາບນີ້ເດີ ວ່າຊັ້ນ ຊຸມຂ້ອຍສອງໂຕນີ້ຊິຫາມເຈົ້າໄປນະ ຊິຫາມເຈົ້າໄປສູ່ໜອງນ້ຳ. ເຕົ່າກໍຢູ່ທາງກາງ ຢູ່ທາງກາງ ກໍຫາບໄປ ບິນໄປ ພໍໄປຮອດໝູ່ບ້ານ ຫົງກໍເຕືອນວ່າ ເຈົ້າຢ່າປາກເດີ ໄປເຫັນຄົນເວລາໂທຫຍັງຕ່າງໆ. ເຕົ່າກໍຮັບປາກ ໄດ້ ວ່າຊັ້ນ ໄດ້ ຂ້ອຍຊິບໍ່ເວົ້າ ວ່າຊັ້ນ ຂ້ອຍຊິງຽບ ຂ້ອຍຊິບໍ່ຄຸຍ. ພໍໄປຮອດໝູ່ບ້ານນີ້ເນາະ ຮອດໝູ່ບ້ານບັງເອີນນີ້ນະ ຮອດໝູ່ບ້ານບັດຄົນບັດໂທງເນາະ ໂອ້ຍ ຫົງຫາມເຕົ່າ ຫົງຫາມເຕົ່າ ວ່າຊັ້ນ ຫົງຫາມເຕົ່າ. ເຕົ່າກໍເລີຍຢາກໂຊອີໂກ້ນະ ອີໂກ້ ມີອະຫັງການຫັ້ນນະ ຄິດວ່າໂຕເອງນີ້ໃຫຍ່ວ່າຊັ້ນ ກໍເລີຍອ້າປາກຂຶ້ນມາວ່າ ໂອ້ຍ ຢ່າວ່າຫົງຫາມເຕົ່າ ຂ້ອຍນີ້ລະຫາມຫົງວ່າຊັ້ນ. ພໍເອີ່ຍປາກນັ້ນຍັງບໍ່ທັນນັ້ນ ເຕົ່າກໍຕົກລົງມາ ຕົກລົງມາ ມັນເຮັດຈັ່ງໃດບັດນີ້? ແຕກ ຕາກໍໄປຖືກກໍໄມ້ໄຜ່ ກະອອງກໍໄປຖືກງານດອງ ເພາະຊ່ວງນັ້ນເຂົາເຈົ້າຈັດງານດອງເນາະ ບັດນີ້ກະອອງໄປຖືກງານດອງ ຂີ້ບັດນີ້ໄປຖືກຂີ້ແຮ່ຄົນ ບັດນີ້ເຂົາເຈົ້າກໍເລີຍເອີ້ນໜໍ່ໄມ້ນະ ມັນມີຕາ ມັນຕາເຕົ່າ ຕາເຕົ່ານະ ອັນນີ້ຄວາມເປັນມາຂອງໜໍ່ໄມ້. ບັດນີ້ງານດອງກໍເລີຍ ກະອອງມັນໄປຕົກສູ່ງານດອງ ຄວາມເປັນມາ ຄູ່ມື້ເຮົາກໍເອີ້ນວ່າງານດອງ ງານດອງ. ບັດນີ້ຂີ້ມັນໄປຕົກໃສ່ ຖືກຂີ້ແຮ່ຄົນ ກໍເລີຍເອີ້ນວ່າຂີ້ເຕົ່າ. ອັນນີ້ຄືຄວາມເປັນມາ ອັນນີ້ຄືສອນໃຫ້ເຮົາຮູ້ວ່າ ການເວລາໃດຄວນເວົ້າ ແລະ ບໍ່ຄວນເວົ້າ, ການເວລາໃດຄວນສະແດງຕົນ ແລະ ບໍ່ຄວນສະແດງ. ອັນນີ້ຄືເຮົາ ການທີ່ຈະເປັນຄົນດີ ເຮົາຕ້ອງຮູ້ຈັກການ ຮູ້ຈັກເວລາ ຮູ້ຈັກຊຸມຊົນ ຊຸມຊົນທີ່ເຮົາຢູ່ ຢ່າງເຊັ່ນວ່າຊຸມຊົນໝ່ອງເຮົາຢູ່ນະ ເປັນຊຸມຊົນຄົນຫຼິ້ນການພະນັນ ເຮົາຊິໄປສອນເຂົາເຈົ້າວ່າ ໂອ້ ການຫຼິ້ນໄພ້ ການກິນເຫຼົ້ານີ້ມັນບໍ່ດີ. ໃນເວລານັ້ນເຂົາເຈົ້າຊິຮັບຟັງເຮົາຢູ່ບໍ່? ກໍບໍ່ຮັບຟັງ. ເຂົາເຈົ້າກໍຊິເກີດໂທສະ ເກີດຄວາມບໍ່ພໍໃຈ ກໍຈະມີໂທດແກ່ເຮົາ. ອັນນີ້ເຮົາຮູ້ຈັກຊຸມຊົນ. ຖ້າຊຸມຊົນໃດຄວນເວົ້າ ຢ່າງເຊັ່ນເຮົາມາຢູ່ໃນວັດໃນວາ ໃນການທີ່ຈະສົນທະນາທຳ ສິ່ງໃດສິ່ງທີ່ມັນດີ ສິ່ງທີ່ມັນເປັນປະໂຫຍດ ເຮົາກໍນຳເອົາຫຼັກທຳນັ້ນມາສົນທະນາກັນ ເພື່ອໃຫ້ເກີດປັນຍາ ຮູ້ຈັກຊຸມຊົນ ຮູ້ຈັກຖານະ ວ່າເຮົາຢູ່ຖານະແບບໃດ. ອັນນີ້ຖືວ່າເປັນຫຼັກທຳທີ່ຈະເຮັດໃຫ້ເຮົານີ້ເປັນຄົນດີ ໃນການທີ່ຈະຝຶກຈິດຝຶກໃຈຂອງເຮົາ ຄືຝຶກຈາກໂລພະ ໂທສະ ໂມຫະ ທີ່ມັນເກີດຂຶ້ນໃນຈິດໃນໃຈຂອງເຮົາ. ອັນນີ້ຄືເຮົາຈະຮູ້ວ່າ ໂອ້ ສິ່ງນີ້ວ່າມັນເປັນຄວາມດີ ສິ່ງທີ່ເຮົາເຮັດນີ້ຄືມີຜົນຕອບແທນກັບເຮົາແບບໃດ ເຮົາກໍຊິໄດ້ຮັບຜົນຂອງກຳນັ້ນ. ພະພຸດທະເຈົ້າເພິ່ນໄດ້ຕັດໄວ້ວ່າ ການທີ່ຈະຕັດສິນໃຈໄວ້ວ່າ ຄົນນີ້ເປັນຄົນດີ ຫຼື ບໍ່ແມ່ນຄົນດີ ເພິ່ນຕັດໄວ້ວ່າ ເຈດຕະນາຫັງ ກຳມະ ພິກຂະເວ. ພິກຂຸທັງຫຼາຍ ເຮົາກ່າວວ່າ ເຈດຕະນາເປັນກຳ ດີກຳຊົ່ວ. ເວລາເຮົາເຮັດຄຸນງາມຄວາມດີ ຢ່າງເຊັ່ນເຮົາມາວັດນີ້ນະ ເຮົາມາວັດ ມາໄຫວ້ພະສູດມົນນີ້ ເຮົາບໍ່ສາມາດທີ່ຈະກາຣັນຕີໄດ້ວ່າ ຜູ້ນີ້ເປັນຄົນດີ ຫຼື ບໍ່ແມ່ນຄົນດີ. ມັນຕ້ອງເບິ່ງທີ່ເຈດຕະນາ. ເຈດຕະນາໃນການກະທຳ ໜຶ່ງ ຄິດດີ ກະທຳດີ ອັນນີ້ເວົ້າດີ. ອັນນີ້ມັນຊິວັດໄດ້ວ່າເຮົານີ້ຊິເປັນຄົນດີ ໃນການທົດສອບຂອງຕົນເອງ ວ່າຕອນນີ້ໃນເມື່ອເຮົາມາໄຫວ້ພະສູດມົນນີ້ນະ ໃຫ້ທົດສອບຕົນເອງ ເອີ້ນວ່າຫຼັກທຳໂສຕະປະຕິຍັງຄະ ພິຈາລະນາເບິ່ງ ຕອນນີ້ເຮົານີ້ດີພໍຫຼືຍັງ? ຕອນນີ້ເຮົານີ້ສົມຄວນເປັນພຸດທະມະມະກະຫຼືຍັງ? ພຸດທະນີ້ເປັນຊາວພຸດຫຼືຍັງ? ອັນນີ້ ຖ້າເຮົາພິຈາລະນາເບິ່ງ ໂອ້ ວ່າເຮົານີ້ບາງມື້ກໍຍັງຫວັ່ນໄຫວ ຍັງຫຍັງຕ່າງໆ ແປວ່າ ນັ້ນບໍ່ແມ່ນວ່າເຮົາບໍ່ມີຄວາມດີເດ້ ແຕ່ຄວາມດີຂອງເຮົາຍັງບໍ່ພໍທີ່ຈະເປັນຄົນດີ ຍັງບໍ່ພໍທີ່ຈະເປັນທາຍາດໃນທາງທຳ. ອັນນີ້ ເຮົາເຮັດຈັ່ງໃດເຮົາຈັ່ງຊິເປັນຄົນດີ? ຕ້ອງຝຶກໃຈ. ໃນທາງມະນຸດ ໃນທາງພະພຸດທະສາສະໜານີ້ ເຮັດຈັ່ງໃດການທີ່ຈະເປັນຄົນດີ ຈະເປັນຄົນປະເສີດ? ທັນໂຕ ເສດໂຖ ມະນຸດເສສຸ. ມະນຸດຜູ້ທີ່ຝຶກຕົນ ເປັນຜູ້ທີ່ປະເສີດ ເປັນຜູ້ທີ່ເລີດ. ພະພຸດທະເຈົ້າກໍເປັນຄົນທຳມະດາເດ້ ເປັນຄົນທຳມະດາຄືເຮົາລະ. ເປັນຫຍັງຈຶ່ງເປັນມະຫາບຸລຸດ? ຍ້ອນຫຍັງ? ຍ້ອນເພິ່ນຝຶກຕົນ ຝຶກຕົນຂັດເກົາຕົນເອງ ອັນນີ້ຈຶ່ງໄດ້ເປັນຄົນດີ. ອັນນີ້ ແຕ່ຖ້າເຮົານີ້ຢາກເປັນຄົນດີ ເຮົາເຮັດຈັ່ງໃດ? ເຮົາກໍຕ້ອງຝຶກຕົນຂັດເກົາຕົນເອງ. ເຮົາຮູ້ຈັກເວັ້ນສິ່ງໃດທີ່ເປັນບາບ ສິ່ງໃດທີ່ເປັນອະກຸສົນ ເຮົາຄວນລະເວັ້ນ ອັນນີ້ຕ່າງໆ. ຖ້າເຮົາເຮັດຄຸນງາມຄວາມດີ ເໝືອນກັບສຸພາສິດທີ່ອາດຕະມາໄດ້ຍົກຂຶ້ນໃນເບື້ອງຕົ້ນວ່າ ສັບເພສັງສະຫິໂຕ ໂຫຕິ ເຊິ່ງແປເປັນວ່າຄົນດີຕ້ອງບຳເພັນເພື່ອປະໂຫຍດຂອງຄົນທັງໂລກ ຂອງຄົນທັງໂລກເດ້ ຂອງຄົນທັງປວງ ບໍ່ແມ່ນເພື່ອໂຕຂອງເຮົາເອງເດ້ ການທີ່ຈະເປັນຄົນດີ. ສັນໂຕ ສັນໂຕ ສັນຕະຫິເຕ ລະຕາ ຄົນດີເປັນຄົນທີ່ມັກຊ່ວຍເຫຼືອຄົນອື່ນ. ອັນນີ້ຖ້າວ່າເຮົາເຮັດຄຸນງາມຄວາມດີ ເຮົາມັກຊ່ວຍເຫຼືອຄົນອື່ນ ມັກຊ່ວຍເຫຼືອ ເຫັນຄົນອື່ນໄດ້ເປັນທຸກ ກໍມີຄວາມເມດຕາກະລຸນາ ຢາກຊ່ວຍເຫຼືອ ເຫັນຄົນໄດ້ດິບໄດ້ດີ ກໍຊື່ນຊົມຍິນດີນຳເຂົາ. ອັນນີ້ເອີ້ນວ່າເປັນຄົນດີ. ຕົວສາມຄື ອັດຖະຖະປັນຍາມະນຸດ ສຸຈິມະນຸດສາ ເຊິ່ງແປວ່າ ມະນຸດຜູ້ເຫັນແກ່ໂຕ. ມະນຸດຜູ້ເຫັນແກ່ໂຕ ເປັນຄົນທີ່ຈິດໃຈບໍ່ສະອາດ. ຢູ່ໃນສັງຄົມ ຢູ່ໃນຫຍັງຕ່າງໆ ແມ່ຍ່າເຮົາ ຖ້າເຮົານີ້ເປັນຄົນທີ່ເຫັນແກ່ໂຕນະ ເປັນຄົນທີ່ເຫັນແກ່ໂຕນີ້ ຈິດໃຈນີ້ບໍ່ຂາວສະອາດເດ້ ບໍ່ຂາວສະອາດ. ບາງທີ ສົມມຸດໃສ່ເນາະ ເຮົານີ້ ປຽບໃສ່ໂຈກໍໄດ້ ປຽບໃສ່ໂຈກໍໄດ້. ຢ່າງເຊັ່ນ ຍ່າງໄປໃນກຸຕິ ໃນກຸຕິ ໃນໜ້າຫ້ອງນີ້ ເຫັນຂີ້ເຫຍື້ອຈັ່ງຊີ້ນະ ເຫັນຂີ້ເຫຍື້ອນີ້ບໍ່ເກັບຈັ່ງຊີ້ນະ ໂອ້ ບໍ່ແມ່ນຂອງເຮົາຈັ່ງຊີ້ນະ ບໍ່ແມ່ນຂອງເຮົາ ກິນແລ້ວບໍ່ຈັກຖິ້ມ ບໍ່ຈັກມ້ຽນ ແຕ່ເປັນຄົນເຫັນແກ່ໂຕເດ້ ເປັນຄົນເຫັນແກ່ໂຕ. ເພິ່ນເອີ້ນວ່າຈິດໃຈບໍ່ສະອາດ ເປັນຄົນທີ່ຈິດໃຈບໍ່ສະອາດ. ສະນັ້ນ ການທີ່ເຮົາເຮັດຄຸນງາມຄວາມດີນີ້ ຄວາມດີນີ້ບໍ່ຈາງຫາຍ ເໝືອນກັບນັກປາດຄູບາອາຈານເພິ່ນໄດ້ຕັດໄວ້ວ່າ ອັນຄວາມດີທີ່ເຮົາເຮັດໄວ້ກັບໃຜນັ້ນ ບໍ່ມີວັນລາລັບຫາຍ. ເຖິງແມ່ນກາຍອາດລາລັບໃນພາຍໜ້າ ແຕ່ຄວາມດີບໍ່ອາດລາລັບໃນສາຍໃຈ. ແຕ່ວ່າຖ້າເຮົາເຮັດຄຸນງາມຄວາມດີນີ້ ຄວາມດີຈະຍືນຍົງ ຈະບໍ່ຫາຍຈາກສາຍໃຈຂອງຜູ້ທີ່ເຮົາເຮັດກັບເຂົາ. ອັນນີ້ ຖ້າເຮົາເຮັດຄຸນງາມຄວາມດີ ຄວາມດີກໍຊິຮັກສາເຮົາ. ຖ້າເຮົາຮັກສາຄວາມດີ ຄວາມດີກໍຊິຮັກສາເຮົາ. ອັນນີ້ກໍຄືການເວົ້າກ່ຽວກັບຄວາມດີເນາະ ການທີ່ຈະເປັນຄົນດີ ເປັນຄົນແບບໃດ ຄວາມດີຄືຫຍັງ. ອັນນີ້ຖືວ່າເປັນຫຼັກທຳອີກປະການໜຶ່ງໃນການທີ່ຈະນຳເອົາໄປປະພຶດປະຕິບັດໃນຊີວິດປະຈຳວັນ. ຖ້າເຮົານຳໄປປະພຶດປະຕິບັດໃນຊີວິດ ກໍຊີວິດຂອງເຮົາກໍຈະມີຄວາມຈະເລີນຮຸ່ງເຮືອງເດ້ນະ. ຖ້າເຮົາຮູ້ຈັກຄຸນງາມຄວາມດີ ເຮົາເຂົ້າໃຈຄຳວ່າຄວາມດີ ຄວາມດີຄືຄວາມສຸກ ຄວາມດີຄືການທຳປະໂຫຍດແກ່ຕົນເອງ ແລະ ສັງຄົມ ສັງຄົມກໍບໍ່ເດືອດຮ້ອນເນື້ອຮ້ອນໃຈຈັ່ງຊີ້. ຖ້າເຮົາເຮັດໄປແລ້ວ ທັງສອງຝ່າຍໄດ້ຮັບປະໂຫຍດທັງສອງ ອັນນີ້ເອີ້ນວ່າເປັນຄວາມດີ ເປັນຄວາມດີສູງສຸດ ເປັນປະໂຫຍດສູງສຸດ. ເອົາແລ້ວເນາະ ທ້າຍທີ່ສຸດນີ້ ອາດຕະມາກ່າວສິ່ງລະອັນພັນລະນ້ອຍ ກໍສົມຄວນແກ່ເວລາ. ທ້າຍທີ່ສຸດນີ້ ອາດຕະມາພາບຂໍອ້າງເອົາຄຸນພະສີລັດຕະນະໄຕ ຄຸນສິນຄຸນທຳ ຄຸນງາມຄວາມດີ ທີ່ເຮົາສະສົມມາໃນອະດີດຕະຊາດຈົນເຖິງປັດຈຸບັນນະຊາດ ຈົ່ງມາເປັນເດຊະຕະບະປັດໄຈ ອຸປະນິໄສຕາມສົ່ງ ຂໍໃຫ້ເຮົາທຸກທ່ານທຸກຄົນຈົ່ງມີຄວາມສຸກກາຍສຸກໃຈ ປາດຖະໜາສິ່ງໜຶ່ງປະການໃດ ສິ່ງທີ່ເປັນໄປໂດຍຊອບປະກອບໂດຍທຳ ຂໍສິ່ງເຫຼົ່ານັ້ນຈົ່ງປະສົບຄວາມສຳເລັດທຸກສິ່ງທຸກປະການ ທຸກການດ້ວຍເທີດ. ສາທຸ ສາທຸ ສາທຸ.